ສະບາຍດີນະພີ່ນ້ອງ, ຕອນນີ້ກໍມາພໍ້ກັບບ່າວໂມຍຄືເກົ່າພີ່ນ້ອງ. ຕອນນີ້ບ່າວໂມຍກໍຮອດໃນໝູ່ບ້ານດາກປອງພີ່ນ້ອງ. ແຕ່ວ່າບ່າວໂມຍກໍຊິເລາະເບິ່ງໃນໝູ່ບ້ານນີ້ເນາະ, ຄືພາພີ່ນ້ອງເລາະເບິ່ງໃນໝູ່ບ້ານນີ້ເນາະ, ຄືບ່າວໂມຍກໍບໍ່ເຄີຍໄປພີ່ນ້ອງ. ໄປ ເຮົາຈະໄປເບິ່ງນຳກັນພີ່ນ້ອງ. ສະບາຍດີເນາະ, ອັນນີ້ເຮົາກໍຄືມາເລາະເບິ່ງໃນໝູ່ບ້ານນີ້ເນາະພີ່ນ້ອງ. ອັນນີ້ກໍຄືໝູ່ບ້ານດາດປອງພີ່ນ້ອງ, ໝູ່ບ້ານດາດປອງ. ແຕ່ວ່າບໍ່ຮູ້ຈັກເຂົາໄປໃສ, ຄືແຕ່ຫຼັງຄາເຮືອນກໍຄືງຽບອີ່ຫຼີພີ່ນ້ອງ, ຄືບໍ່ມີຄົນຢູ່ພີ່ນ້ອງ. ຈັກເຂົາໄປໃສເນາະ, ເຮົາຈະໄປຖາມນຳກັນວ່າໝູ່ບ້ານນີ້ເຂົາໄປໃສເນາະພີ່ນ້ອງ. ນີ້ນະພີ່ນ້ອງ, ອັນນີ້ກໍຄືໝູ່ບ້ານດາດປອງ. ຝັ່ງນ້ຳຫ້ວຍເບື້ອງນັ້ນກໍແມ່ນຄືກັນເດ້ພີ່ນ້ອງ. ພຸ້ນ ຢູ່ທາງພຸ້ນກໍແມ່ນຄືກັນ, ຢູ່ເທິງພຸ້ນນີ້ກໍແມ່ນຄືກັນພີ່ນ້ອງ. ແຕ່ວ່າເຂົາຈະບໍ່ຢູ່ຕິດກັນເນາະ, ເຮືອນເຂົາບໍ່ໄດ້ຕິດເນາະພີ່ນ້ອງ, ເຂົາຢູ່ຫ່າງໆພີ່ນ້ອງ. ອັນນີ້ພີ່ນ້ອງ, ແຕ່ວ່າໂທລະສັບຂອງບ່າວໂມຍກໍຈະບໍ່ຄັກປານໃດເວລາຖ່າຍເນາະ, ເວລາບ່າວໂມຍຍ່າງມັນກໍຈະບໍ່ໄດ້ກັນຄວາມສັ່ນເນາະພີ່ນ້ອງ, ມັນບໍ່ໄດ້ກັນສັ່ນເນາະພີ່ນ້ອງ. ນີ້ນະພີ່ນ້ອງ, ນີ້ຄືໝູ່ບ້ານນີ້ນະພີ່ນ້ອງ. ໝູ່ບ້ານນີ້ກໍຄືງຽບອີ່ຫຼີ ບໍ່ມີຄົນຢູ່, ຈັກເຂົາໄປໃສ. ພໍດີບ່າວໂມຍກໍໄປນີ້ລະ ໄປພໍ້ເດັກນ້ອຍສອງຄົນນະພີ່ນ້ອງ, ຊິໄປຖາມເດັກນ້ອຍວ່າພໍ່ແມ່ເຂົາໄປໃສພີ່ນ້ອງ. ອັນນີ້ກໍບ່າວໂມຍຮອດນີ້ແລ້ວເນາະ, ແຕ່ວ່າເວລາຍ່າງກໍອາດຈະບໍ່ຄັກປານໃດເດີພີ່ນ້ອງເອີຍ, ຕ້ອງຂໍໂທດຂໍອະໄພ ເພາະວ່າໂທລະສັບບ່າວໂມຍກໍບໍ່ໄດ້ແພງພີ່ນ້ອງ. ນີ້ ນາງເຮັດຫຍັງນາງ? ເຂົາໄປໃສໝົດຄົນໃນບ້ານນີ້? ບໍ່ ໂອ້ ມິດເນາະ. ເບິ່ງຊິໄປຖ່າຍ ນີ້ສອງຄົນນີ້. ພໍ່ແມ່ເຈົ້າໄປໃສ? ຮະ? ເຂົາໄປໃສໝົດຄົນໃນບ້ານນີ້ ຄືບໍ່ເຫັນ? ບໍ່ ບອກແມ່ຜູ້ໃດຫັ້ນ ນາງຫັ້ນບໍ່? ເຂົາໄປສວນໝົດບໍ່? ເອີ ເຂົາໄປສວນໝົດເນາະພີ່ນ້ອງ. ຄືຖາມເດັກນ້ອຍ ກໍເດັກນ້ອຍວ່າເຂົາໄປສວນໝົດພີ່ນ້ອງ. ຄືມີຄົນຢູ່ໃນບ້ານພີ່ນ້ອງ, ຄືບ້ານຄືພີ່ນ້ອງເຫັນແຫຼະ ຈັ່ງຊີ້ແຫຼະພີ່ນ້ອງ. ໃນໝູ່ບ້ານນີ້ກໍຄືງຽບອີ່ຫຼີ ເພາະວ່າເຂົາເຈົ້າໄປສວນໝົດ. ເຂົາໄປໃສ? ເຂົາໄປຖາງໄຮ່ບໍ່ ຫຼືວ່າເຂົາໄປເຮັດຫຍັງ? ບໍ່ຮູ້ເນາະ. ໂອ້ຍ ໜ້າຮັກອີ່ຫຼີເນາະ. ໜ້າຈະເຂົາ ແມ່ນຊ່ວງນີ້ໜ້າຈະເຂົາຈະໄປຖາງໄຮ່ພີ່ນ້ອງເອີຍ, ເຂົາຈະໄປຖາງໄຮ່ແຫຼະຊ່ວງນີ້. ປົກກະຕິນີ້ເດືອນນີ້ແຫຼະເຂົາຖາງໄຮ່, ປົກກະຕິແລ້ວມັນເປັນເດືອນ 1 ເຂົາເລີ່ມຕົ້ນ ເດືອນ 1 ເດືອນ 2 ນີ້ແຫຼະ ເຂົາເລີ່ມຕົ້ນ ເພາະວ່າຊິຖາງໄຮ່. ເດືອນ 3 ເຂົາກໍຈະຈູດພີ່ນ້ອງ. ເດືອນ 4 ໜ້າຈະເຂົາເຈົ້າຈະສັກເຂົ້າພີ່ນ້ອງ. ທາງນີ້ຄືເຮັດໄຮ່ເຮັດນາກໍມີຄືກັນ ແຕ່ວ່າສ່ວນນ້ອຍພີ່ນ້ອງ. ນີ້ຄືໃນໝູ່ບ້ານດາກປອງເດີພີ່ນ້ອງເອີຍ. ນີ້ ຄືບ່າວໂມຍກໍໄປແຕ່ລະຫຼັງຄາເຮືອນນະພີ່ນ້ອງ, ກໍຄືບໍ່ເຫັນມີໃຜຢູ່ເລີຍນີ້ ເຮືອນນີ້ ຄືເຂົາອັດໝົດປະຕູນີ້ ບໍ່ເຫັນຈັກຄົນ ບໍ່ເຫັນຢູ່. ເບື້ອງນັ້ນກໍແມ່ນໂຮງຮຽນນະພີ່ນ້ອງ, ແຕ່ວ່າມີລົດເກັບກູ້ລະເບີດ ເຂົາເຈົ້າມາເຮັດວຽກຂອງເຂົານະພີ່ນ້ອງ. ນີ້ ບ່າວໂມຍກໍອັດຄລິບນີ້ກໍອາດຈະສັ້ນໜ້ອຍໜຶ່ງນະພີ່ນ້ອງ, ເພາະວ່າບ່າວໂມຍກໍຊິໄປຕໍ່ແຫຼະ ເພາະວ່າບໍ່ມີຄົນຢູ່ໃນບ້ານ. ຄັນມີຄົນຢູ່ໃນບ້ານກໍຊິຂໍນອນ ບ່າວໂມຍຊິຂໍນອນເຮືອນເຂົາເຈົ້າ, ແຕ່ວ່າເຂົາບໍ່ໄດ້ຢູ່ບ້ານ ກໍເລີຍຈຳເປັນໄປຕໍ່ພີ່ນ້ອງ. ກໍຄືບ່າວໂມຍກໍຖ້າເຂົາກໍດົນເຕີບເນາະພີ່ນ້ອງ ຢູ່ນີ້ເນາະ ຄືບໍ່ເຫັນຄົນເລີຍ. ບ່າວໂມຍກໍຊິເມືອແລ້ວບັດນີ້ ບໍ່ໄຫວເນາະ ຖ້າເຂົາເຈົ້າບໍ່ເຫັນມາພີ່ນ້ອງ. ເຫັນແຕ່ເດັກນ້ອຍປະມານສາມສີ່ຄົນນີ້ແຫຼະ ເດັກນ້ອຍນີ້. ກໍຄືຕອນນີ້ເນາະ ບ່າວໂມຍກໍບໍ່ໄດ້ຢູ່ແລ້ວເນາະ ບ້ານດາດປອງນະພີ່ນ້ອງ, ເພາະວ່າບໍ່ເຫັນຄົນຢູ່ເລີຍເນາະ ຄົນຜູ້ໃຫຍ່ຄືບໍ່ເຫັນ ມີຍັງແຕ່ເດັກນ້ອຍນະພີ່ນ້ອງ. ຄືບ່າວໂມຍກໍຊິເມືອແລ້ວນະພີ່ນ້ອງເອີຍ ອັນນີ້ເນາະ. ຄັນຄິດຫຍັງເຂົາເຈົ້າເນາະ ຜູ້ສາວກໍຄືບໍ່ເຫັນແລ້ວເນາະ ຜູ້ສາວຜູ້ບ່າວບໍ່ເຫັນແລ້ວນະພີ່ນ້ອງ. ຖາມເດັກນ້ອຍ ເດັກນ້ອຍວ່າເຂົາໄປນອນໄຮ່ໝົດ ຊ່ວງນີ້ເຂົາໄປຖາງໄຮ່ພີ່ນ້ອງ. ອັນນີ້ບ່າວໂມຍກໍຈະເດີນທາງໄປຕໍ່ພີ່ນ້ອງ. ນີ້ພີ່ນ້ອງ ກໍຄືຊິລາ FC ແລ້ວນະພີ່ນ້ອງເອີຍ. ອັນນີ້ເນາະ ຄລິບເມືອງ ບ້ານດາດປອງນີ້ກໍອາດຈະເປັນຄລິບທີ່ສັ້ນໆ ແລະ ບໍ່ໄດ້ພໍ້ຜູ້ໃດພີ່ນ້ອງ ກໍຄືງຽບສະຫງົບພີ່ນ້ອງ ໃນໝູ່ບ້ານນີ້. ອັນນີ້ກໍຄືໝູ່ບ້ານນີ້ເນາະພີ່ນ້ອງ. ເບື້ອງນີ້ກໍແມ່ນ ເບື້ອງນັ້ນກໍແມ່ນໝົດນະພີ່ນ້ອງ. ໂອເຄ ບາຍບາຍ FC ທຸກຄົນ.